ອັບເດດລ່າສຸດ, ລາຄາຄຳເພີ່ມຂຶ້ນສູງ, ພາຍໃນມື້ດຽວເພີ່ມຂຶ້ນ 780,000 ກີບ, ແຕະລະດັບ 35 ລ້ານກີບຕໍ່ບາດເປັນທີ່ຮຽບຮ້ອຍແລ້ວ. ພາຍໃຕ້ຄວາມບໍ່ແນ່ນອນທາງເສດຖະກິດ, ລາຄາຄຳໃນລາວປັບຕົວສູງຂຶ້ນຢ່າງຮຸນແຮງ, ພາຍໃນມື້ດຽວເພີ່ມຂຶ້ນເຖິງ 780,000 ກີບ, ແຕະ 35 ລ້ານກີບຕໍ່ບາດເປັນທີ່ຮຽບຮ້ອຍ. ມາລຸ້ນນຳກັນຕໍ່ວ່າ ລາຄາຄຳໃນມື້ນີ້ຈະໄປຮອດຈຸດ 1 ລ້ານກີບຫຼືບໍ່? ລາຄາຄຳໃນລາວລ່າສຸດໃນເວລາ 3 ໂມງຕົ້ນສວຍ ຂອງວັນທີ 21 ເມສາ 2025 ລາຄາຄຳ ລາຄາຂາຍປະເພດຄຳແທ່ງ ໄດ້ເພີ່ມຂຶ້ນສູງເຖິງລະດັບ 35 ລ້ານ 20 ພັນກີບຕໍ່ບາດ, ໂດຍມີການປັບເພີ່ມຂຶ້ນກວ່າ 780,000 ກີບພາຍໃນມື້ດຽວ ຈາກ 34 ລ້ານ 240 ພັນກີບໃນມື້ວານນີ້, ເຊິ່ງຖືວ່າເປັນການເຄື່ອນໄຫວທີ່ແຮງທີ່ສຸດໃນຮອບບໍ່ເທົ່າໃດອາທິດນີ້ ແລະ ຍັງມີການເໜັງຕີງຢູ່. ໂດຍຖ້າສົມທຽບກັບຊ່ວງເດືອນມີນາທີ່ຜ່ານມານີ້, ລາຄາຄຳລາຄາຂາຍຕ່ຳສຸດຢູ່ທີ່ປະມານ 30 ລ້ານ 4 ແສນກີບ ແລະ ໄດ້ເພີ່ມຂຶ້ນມາເລື້ອຍໆ ຈົນເຖິງລະດັບສູງສຸດທີ່ປະມານ 32 ລ້ານ 8 ແສນກີບ, ສະແດງໃຫ້ເຫັນເຖິງການປັບຕົວເພີ່ມຂຶ້ນໃນຊ່ວງເວລາພຽງບໍ່ເທົ່າໃດອາທິດ, ເພີ່ມຂຶ້ນ 4 ລ້ານກວ່າກີບ. ການປັບເພີ່ມຂຶ້ນຂອງລາຄາຄຳທີ່ວ່ອງໄວໃນຊ່ວງນີ້ ອາດມີສາເຫດຈາກຫຼາຍປັດໄຈ, ທັງການປ່ຽນແປງຂອງລາຄາຄຳໃນຕະຫຼາດໂລກ ແລະ ຄວາມບໍ່ແນ່ນອນທາງເສດຖະກິດໃນລະດັບພາກພື້ນ ແລະ ໂລກ. ທັງນີ້, ສຳລັບຜູ້ທີ່ກຳລັງຕັດສິນໃຈຈະລົງທຶນ, ເຖິງແມ່ນວ່າຄຳຈະຖືກຍົກເປັນຊັບສິນປອດໄພໃນຍາມວິກິດ, ແຕ່ທຸກການລົງທຶນລ້ວນມີຄວາມສ່ຽງ. ແນະນຳໃຫ້ປະຊາຊົນຕິດຕາມຂ່າວສານການລົງທຶນຢ່າງຮອບຄອບ, ບໍ່ຕັດສິນໃຈລົງທຶນດ້ວຍອາລົມ ຫຼື ກະແສໄລຍະສັ້ນ ເພື່ອຈະບໍ່ໃຫ້ເກີດຄວາມສ່ຽງຕາມມາ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.